ພໍ່ເຖົ້າ ຮະ? ເປັນພຽງຈັ່ງປະດຽວກັບເມຍເກົ່າ. ມັນບໍ່ຖືກດຽວແຫຼະ ບໍ່ຖືກດຽວ. ເຮັດວຽກບ້ານຫຼາຍໂພດບໍ່? ຄືນໜຶ່ງຈັກເທື່ອ? ລາວລະດັບ 10 ລະໄດ້ລາວ. ໂອ້ ເຮົາລະບໍ່ໄດ້. ແຕ່ເຮົາລະໄດ້ແຕ່ຫ້າ. ເຮົາລະບໍ່ໄດ້ເຮົາ. ໂອ້ ຫານີ້ຂຶ້ນລົງເລີຍ. ລາວມັນຄົນເກັ່ງໄດ໋. ໂອ້ ຂາດຜູ້ຊາຍບໍ່ໄດ້ລາວ. ໂອ້ ຄັນເຮັດບໍ່ໄດ້ແລ້ວລາວປະໂລດແມ່ນບໍ່? ເອົາ ພີ່ນ້ອງ ດຽວມື້ນີ້ບ່າວຕຽງຄຳກໍຊິພາພໍ່ເຖົ້າຊື້ເຂົ້າຕົ້ມເຂົ້າໜົມ ຊື້ເຂົ້າຕົ້ມເຂົ້າໜົມເພື່ອທີ່ຈະໄປຫາຜູ້ສາວມື້ນີ້. ນີ້ ພາພໍ່ເຖົ້າແກ້ວນີ້ ໄປຫາຊື້ເຂົ້າໜົມໄປຕ້ອນລູກເຂົາກ່ອນໄດ໋ ກ່ອນຊິໄປລົມເມຍເຂົາກະເດ ແມ່ເຂົາກະ. ໄປເຂົ້າເລີຍພໍ່ເຖົ້າ ຜູ້ຫາຊື້ຢູ່ໃນພຸ້ນ ເອົາຂະໜົມ ແລ້ວກະນົມຈັກສອງແພັກ ເຮັດເປັນສອງພູດ ຂຶ້ນເລີຍ. ກົດແບບໃດ? ດຽວຊິພາຂຶ້ນໄປ ເຮົາພາຂຶ້ນນີ້ ໄປ ຢູ່ນຳກັນ ໄປຂຶ້ນເລີຍ ຢູ່ຖົງນີ້. ດຽວເຮົາຊິບອກ ຖືລົດ ໄປເຂົ້າໄປເລີຍ ດຽວເຮົາຊິບອກນີ້. ລາວຊິໄປເບິ່ງຜູ້ສາວ ລາວຊິບອກລາວຊື້ນົມ ພາລາວມາຊື້. ເອົານົມແລັກຕາຊອຍຫາ ນົມແລັກຕາຊອຍນ້ອງນ້ອຍສອງແພັກ. ນັ້ນລະ ເອົາໄປຍົວະລູກເຂົາ ຈັບໃຫ້ລາວ. ແລັກຕາຊອຍແພັກນ້ອຍສອງແພັກ. ເອົາອີກ ເອົານົມນີ້ ແພັກ ແລັກຕາຊອຍຕົວດຽວນີ້ ເອົາບໍ່? ແພັກເທົ່າໃດ? ແພັກລະ 18,000. ເອົາສອງແພັກຕົວນີ້. ໂອເຄ ເອົາຂະໜົມອີກພໍ່ເຖົ້າ ເອົາຂະໜົມໄປຍົວະລູກເຂົານຳບັດນີ້. ລູກເນາະ ຕ້ອງຍົວະລູກເຂົານຳ. ຂະໜົມຢູ່ໃສນີ້? ໄປ ຂະໜົມແບບໃດ? ອີຫຼ້າ ມາເອົາໃຫ້ພໍ່ເຖົ້າເບິ່ງແດ່. ເອົາຂະໜົມໃຫ້ພໍ່ເຖົ້າແດ່ໄວ້ ເອົາຂະໜົມໃຫ້ເດັກນ້ອຍຫະ. ອາຍຕິ? ໂອ້ຍ ອາຍເຮັດຫຍັງບັດນີ້? ເອົາແບບໃດກໍເອົາ ເອົາແບບໃດກໍເອົາພໍ່. ເບິ່ງ ດຽວຊິເບິ່ງໃຫ້. ແນວໃດເຂົາກິນອັນນີ້? ອັນ ນີ້ຫວາ? ເອົາຂະໜົມ ແນວໃດເຂົາກິນ? ເອົາແນວນີ້ພໍ່ເຖົ້າ ເອົາແນວນີ້ ນີ້ ນີ້. ອັນນີ້ ເອົາອັນນີ້ແຫຼະ. ຂອງເດັກນ້ອຍເດ້. ເດັກນ້ອຍເອົາ ຍົວະໃຫ້ເຂົານອນເນາະ ຍົວະເຂົານອນນະນີ້. ເອົາໄປຍົວະເຂົານອນ. ເອົາຫຼາຍປານໃດ? ເອົາສອງຖົງກໍໄດ້ແລ້ວ. ເພາະວ່າມັນສອງຄົນເດ້. ເອົາສ່ຳຫັ້ນແຫຼະ. ໄປບາດນີ້ ຈ່າຍເງິນບາດນີ້. ໂອ້ ພໍ່ເຖົ້າມີງົບຢູ່ 500,000 ຊິໄປຂໍເມຍ. 16 ບວກ 36 ໂອເຄ 52,000. 52,000 ນີ້ພໍດີເລີຍ. ໂອ້ ຫຼຸດໃຫ້ພໍ່ເຖົ້າແດ່ 2,000 ຫາ. ໂອເຄ ເອົາ 50. ເອົາ 50 ພໍ່ເຖົ້າ ຈັກໜ້ອຍພໍ່ເຖົ້າບໍ່ມີເງິນແຕ່ງເມຍເດ້. ເອົາເມຍໃໝ່ບໍ່? ຊິໄປເບິ່ງໂຕຜູ້ສາວດຽວນີ້ຫາ ແລ້ວຊິຊື້ຂະໜົມຊື້ນົມໄປຍົວະລູກເຂົານອນ. ຢູ່ໃສ? ລົງທຶນໜ້ອຍໜຶ່ງແຫຼະເນາະ ກໍອາໄສວ່າ ຕອນເມຍເນາະ ເມຍນ້ອຍເນາະ. ເອົາຕອນຜູ້ສາວ ຍົວະລູກເຂົານອນນະ ວ່າຊັ້ນຊະ. ເອົາໄປຍົວະ ເຂົານອນ ຍົວະລູກເຂົານອນ ເພື່ອຊິໄດ້ລົມເມະມັນ. ແນ່ ໄດ້ລົມເມະມັນ. ຄັນໄດ້ເດ້ພໍ່ເຖົ້າ ຄັນພໍ່ເຖົ້າ ຄັນວ່າຜູ້ນີ້ເອົາພໍ່ເຖົ້າແລ້ວແມ່ນມາຊື້ເບຍຢູ່ຮ້ານນີ້ເລີຍ. ຊື້ຢູ່ນີ້. ມີເທົ່າໃດກໍຊື້ຢູ່ນີ້. ຜູ້ສາວນ້ອຍລະ ຊື່ຫຍັງ? ຮະ? ຊື່ຫຍັງ? ນ້ອງຊື່ຫຍັງ? ມີ ມີ ນ້ອງມີ ມີ ມີ ບໍ່ ມີຊື່ໆນີ້ບໍ່? ໄປ ເຮົາໄປພໍ່ເຖົ້າ ຈັກໜ້ອຍຜູ້ສາວຊິຖ້າ ໄປກັນເດີ. ໄດ້ເມຍຄັກໆພໍ່ເຖົ້າບາດນີ້ຫາ ໄດ້ຂະໜົມໄປຍົວະລູກເຂົານອນລະ. ແລ້ວກໍເຮົາກໍລົມເມະມັນບາດນີ້. ໂອ້ຍ ເປີດໂຕ ເປີດໂຕ ເອົາໜ້ອຍໆກ່ອນ. ເຂົາເວົ້າວ່າ ເງິນບໍ່ສຳຄັນ ຢູ່ທີ່ແຮງດັນ ແລະ ຈັງຫວະ. ເຂົາເວົ້າແນວນັ້ນເດ້ພໍ່ເຖົ້າເອີຍ. ເອົາຢາສູບ ເອົາຢາສູບອີກບໍ່? ແລ້ວແຕ່ເຈົ້າແຫຼະ ເອົາໄວ້. ເອົາ ດຽວໃຫ້ພໍ່ເຖົ້າແກ້ວເພິ່ນ ໃຫ້ພໍ່ເຖົ້າແກ້ວເພິ່ນຊື້ເຄື່ອງຊື້ຂອງກ່ອນ ໄປຫາຜູ້ສາວໄດ໋ພີ່ນ້ອງ. ບາດນີ້ກໍລໍຕິດຕາມເບິ່ງວ່າ ພວກເຮົາຊິສຳເລັດພາລະກິດຫຼືບໍ່ ພາສາຍແນນພໍ່ເຖົ້າແກ້ວຊິປົງຫຼືບໍ່ ມາລຸ້ນນຳກັນເດີພີ່ນ້ອງເດີ. ເອົາ 20. ພໍ່ເຖົ້າ ອັນນີ້ ເຫັນບໍ່ ເຄື່ອງນີ້ ເຮົາຕຽມໄປເປັນຂອງຂວັນເຂົາເຈົ້າເປົາໜຶ່ງພຸ້ນໃດ໋ນີ້ໃດ໋ ເພື່ອເຈົ້າໃດ໋ນີ້ໃດ໋. ເຮົາເອົາເສື້ອຜ້າມາອີກ ເຮົາໃຫ້ເຈົ້າ ເຮົາສະໜັບສະໜູນເຕັມທີ່. ໄປ ເຮົາບາດ ໃຫ້ເຈົ້າສົມຫວັງ ສົມ ມັນພ້ອມແລ້ວແມ່ນຄົ້ນຄວ້າເລີຍນະ ພາຍໃນເດືອນ ອອກພັນສາ ອອກພັນສາ ອອກພັນສາແລ້ວຂໍເລີຍ. ເຮັດຄອນເທັນນອນນຳດຽວກ່ອນໄດ້. ເຂົ້າຫໍເຂົ້າຫຍັງແລ້ວເນາະເຮີ້ຍ. ໄປພີ່ນ້ອງ ບາດນີ້ພາພໍ່ເຖົ້າແກ້ວເດີນທາງໄປຫາຜູ້ສາວໄດ໋. ບາດນີ້ກະໄປເບິ່ງວ່າ ບໍ່ໄດ້ນັດທັງນັ້ນເລີຍເດ້ພີ່ນ້ອງ ນີ້ໄປແບບງົມໄປເລີຍເດ້ນີ້ ງົມ ງົມກະທົງເລີຍ. ເອົາ ຈັ່ງໃດກໍຢ່າ ຈັ່ງໃດກໍລຸຍເລີຍເນາະພໍ່ເຖົ້າເນາະ. ເຮົາຕ້ອງລຸຍ ເພື່ອຄວາມສຸກຂອງພໍ່ເຖົ້າ ເພື່ອຄວາມສຸກຂອງພໍ່ເຖົ້າແກ້ວ. ເຮົາກະຊິພະຍາຍາມໃຫ້ດີທີ່ສຸດ ເພາະວ່າໃຫ້ສົມກັບເພິ່ນຍ່າງມາຈົນວ່າ 5 ຊົ່ວໂມງຫັ້ນນະ. ເພິ່ນຍ່າງມາ 5 ຊົ່ວໂມງພີ່ນ້ອງ ເພື່ອຊິມາຮອດທາງດຳ ເພື່ອຊິມາຮອດເຮົາ ບໍ່ແມ່ນທຳມະດາ. ຍ້ອນວ່າຄວາມຢາກໄດ້ລູກຢາກໄດ້ເມຍເນາະ ເປັນຄູ່ຊີວິດ. ກໍມາລຸ້ນນຳກັນ ເອົາໃຈຊ່ອຍພໍ່ເຖົ້າເດີພີ່ນ້ອງເອີຍ. ພໍ່ເຖົ້າ ເປັນພຽງຈັ່ງປະດຽວກັບເມຍເກົ່າ. ມັນບໍ່ຖືກດຽວແຫຼະ ບໍ່ຖືກດຽວ. ເຮັດວຽກບ້ານຫຼາຍໂພດບໍ່? ຄືນໜຶ່ງຈັກເທື່ອ? ລາວລະດັບ 10 ລະໄດ້ລາວ. ໂອ້ ເຮົາລະບໍ່ໄດ້ ແຕ່ເຮົາລະໄດ້ແຕ່ຫ້າ. ເຮົາລະບໍ່ໄດ້ເຮົາ. ໂອ້ ຫານີ້ຂຶ້ນລົງເລີຍ. ລາວມັນຄົນເກັ່ງໄດ໋. ໂອ້ ຂາດຜູ້ຊາຍບໍ່ໄດ້ລາວ. ໂອ້ ຄັນເຮັດບໍ່ໄດ້ແລ້ວລາວປະໂລດແມ່ນບໍ່? ໄປຫາ ບັດໄປເອົາໄມ້ນີ້ໄດ້ບອກເຂົາຄັກແນ່ໄດ໋ວ່າໄດ້ເທົ່າໃດນະ. ເຮັດໄດ້ຢູ່ບໍ່ດຽວນີ້? ເອົ້າ ໂຕນີ້ມັນສຳຄັນເດ້ພໍ່ເຖົ້າເອີຍ. ເຂົາຮັບເຮົາໄດ້ສ່ຳໃດ ສົມມຸດວ່າ ຂ້ອຍນີ້ລະແມ່ນຫ້າ ລະແມ່ນໄດ້ລະ ວ່າຊີ້ລະ ພໍໃຈບໍ່ ວ່າຊີ້ນະ. ໂອ້ ຜູ້ເກົ່ານີ້ບໍ່ໄດ້ເນາະ ເຂົາຢາກໄດ້ຮອດ 10 ພຸ້ນເນາະ. 10. ໂອ້ ກໍບໍ່ຫຼາຍກໍເບິ່ງເຫື່ອເບິ່ງແຮງເຮົາແດ່ເນາະພໍ່ເຖົ້າ. ໃຫ້ບໍ່ຫຼາຍກໍ ກາງເວັນລາວກໍບໍ່ໄດ້ໃຫ້ຂາດເດ້. ໂອ້ໂຕ ໄປໄຮ່ໄປສວນແລ້ວກໍໃຫ້ເຮັດ. ໂອ້ ບໍ່ລອດ ເຮົາບໍ່ໄດ້ ເຮົາກໍລອດແລ້ວກໍໄດ້. ໂອ້ ກາງເວັນກໍໃຫ້ໄດ້ ກາງຄືນກໍໃຫ້ໄດ້. ໂອ້ ຫຍຸ້ງ ລາວກໍໃຫ້ເຮັດ ລາວຂາດຜູ້ຊາຍບໍ່ໄດ້ນາຍນັ້ນ. ໂອ້ ບໍ່ຫຼາຍກໍດົນໆເທື່ອກໍໄຄ ກາງເວັນກໍເນາະ ພໍ່ເຖົ້າເນາະ. ເອີ ດົນໆເທື່ອໜຶ່ງຈຶ່ງໄຄ ມື້ໜຶ່ງສອງມື້ພັກຜ່ອນ. ເວລາບໍ່ໃຫ້ຂາດແຕ່ລະຄືນນະ. ຈັກ ໂອ້ ກາງເວັນກາງຄືນ ບໍ່ໃຫ້ຂາດ. ໂອ້ ໃຫ້ໄດ້ຊົມດຽວ. ໂອ້ ແລ້ວ ສະຫຼຸບແລ້ວບ່າວຕຽງນີ້ກໍຊິໄດ້ປົບຄືກັນແລ້ວ ຄັນເປັນແນວນັ້ນ. ເອີ ອີ່ຫຼີເດ້ພໍ່ເຖົ້າ ປົບແຫຼະ ແນວນີ້ຊິບໍ່ໄດ້ເຮັດວຽກເຮັດງານຫຍັງເລີຍແຫຼະ. ຂາດຜູ້ຊາຍບໍ່ໄດ້ເດ້. ລາວເວົ້າກໍລາວເອງ ເຂົາຂາດຜູ້ຊາຍບໍ່ໄດ້ລາວ. ໂອ້ ເອົາ ເຮັດແລ້ວຈັ່ງຕົກລົງເອົາລາວຊະທຳອິດ. ທຳອິດເຮົາບໍ່ຮູ້. ໂອ້ ບໍ່ໄດ້ຖາມຄັກແນ່ເນາະ. ໂອ້ຍ ລາວໄປຫາເຮົາເດ້ຈ້ະ. ໄປຫາ ເຮົາຢູ່ບ້ານນະພຸ້ນສາມຄືນພຸ້ນ. ໂອ້ ແລ້ວເອົາເລີຍ. ເອີ ນອນແລ້ວເຮົາກໍບອກໃຫ້ລາວກັບ ສີເຂົ້າໃຫ້ລາວກັບ ເອົາເງິນໃຫ້ລາວຈ້າງລົດ. ໂອ້ ມາໄດ້ຮ້ອງຂໍລະເຮົາໄປ. ໂອ້ ກຳລັງໂຄວິດ ສັກຢາໂຄວິດຍົມມະລາດ. ເອົາແຖວໄປແລ້ວກໍມີຜູ້ໃດຜູ້ໜຶ່ງອີກ. ເຂົາລະ ແລ້ວກໍເອົາຈານຊົງ ພວກເຂົານີ້ແຫຼະ. ເອີ ສາມຄົນຍົມມະລາດນີ້ ຢູ່ມະຫາໄຊພຸ້ນສາມ ເຈົ້ານາຍນະ ໄປນຳດຽວເນາະ. ເອີ ໄປເຮັດບົດບັນທຶກ. ເອົາ ຕອນແຕ່ງດອງຫັ້ນໃດ໋. ເອີ ເມືອງມະຫາໄຊເຮັດບົດບັນທຶກ ໃນເມືອງຍົມມະລາດເຮົາເຊັນ ເຂົາເອົາຊົງເຊັນ. ໂອ້ ສະແດງວ່າເຮົານີ້ແຫຼະໄປເປັນເຂີຍເມືອງມະຫາໄຊບໍ? ອໍ ໂອ້ ໂອ້ ອັນສາເຫດຫຼັກໆນີ້ແຫຼະ ບໍ່ເຂົ້າກັນພີ່ນ້ອງ. ຜູ້ເຖົ້າໄດ້ແຕ່ຫ້າເນາະ ເພິ່ນຢາກໄດ້ 10 ກາງເວັນກໍຢາກໄດ້ ກາງເວັນກໍໃຫ້ໄດ້ ກາງຄືນກໍໃຫ້ໄດ້ ໃຫ້ໄດ້ ໄປນາກໍໃຫ້ໄດ້ ໃຫ້ໄດ້ ໂອ້ ບໍ່ໃຫ້ຂາດນະ ບໍ່ໃຫ້ຂາດແລ້ວເນາະ. ໂອ້ ບັດນີ້ ຫຼັງຈາກທີ່ອັນເຮົາປະນັ້ນແຫຼະ ແລ້ວເຮົາລະຢາກໄດ້ເມຍອີກເນາະ ເຮົາກໍໄດ້ເນາະ. ເອີ ຢາກໄດ້ເມຍອີກ ເຮົາກໍຂາດຜູ້ຍິງບໍ່ໄດ້ ແຕ່ວ່າ ຂາດບໍ່ໄດ້ແມ່ຍິງ. ແຕ່ວ່າໃຫ້ເຮັດຄືເກົ່າກໍບໍ່ໄດ້ອີກ. ບໍ່ໄດ້ ເຮັດຄືເກົ່າບໍ່ເຮັດ. ກາງເວັນ ມີຢາດີບໍ່ພໍ່ເຖົ້າ? ກາງເວັນກໍໃຫ້ເຮັດ ກາງຄືນກໍໃຫ້ເຮັດ ບໍ່ໄດ້ເຖົ້າ ເນາະ ມັນເສຍສຸຂະພາບແຮງ ແມ່ນຈົນວ່າຕາຍດີ. ໂອ້ຍ ເອົາ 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 ອັນນີ້ຫຼາຍຄົນກໍວ່າຕາຍນີ້ກໍມີ ເຂົາຄົນເຖົ້າ. ໂອ້ຍເນາະ ເອົາ ມື້ນີ້ເຮົາໄປນີ້ ຄັນວ່າໝານກະດີຄືກັນ ຄັນວ່າເຈົ້າໝານກະ ເຮົາກະດີໃຈນຳເນາະ. ເຮັດໃດກະດຽວໄປເບິ່ງເນາະ ເບິ່ງຕົວຈິງເນາະ ເບິ່ງຕົວຈິງ ວ່າຊິເປັນຈັ່ງໃດ. ເອົາ ພີ່ນ້ອງເອີຍ ມາເອົາໃຈຊ່ອຍພໍ່ເຖົ້າແກ້ວນຳກັນວ່າເຮົາຊິໝານບໍ່ ເພິ່ນຊິໄດ້ເມຍຫຼືບໍ່ ຊິໄດ້ເມຍເມີອີກຫຼືບໍ່ເນາະ. ແລ້ວໂຊດຽວໃຫ້ມັນຄັກແນ່ເດ້ພໍ່ເຖົ້າເອີຍ. ເອີ ຄັນວ່ານີ້ແຫຼະ ວ່າແນວນີ້ນີ້ ຂ້ອຍນີ້ ຄວາມສາມາດຂ້ອຍໄດ້ສ່ຳນີ້ ເປັນແນວນີ້ ເຈົ້າຮັບໄດ້ບໍ່? ຕ້ອງລົມກັບເຂົາເຈົ້າຄັກແນ່ໃດ໋. ຈັກໜ້ອຍໄປມາພັດຜູ້ລະຢາກໄດ້ໜ້ອຍ ຜູ້ລະຢາກໄດ້ຫຼາຍ ມັນຕົກລົງດຽວບໍ່ໄດ້ ແມ່ນລະບໍ່ພໍ່ເຖົ້າ? ເອີ ຕ້ອງຕົກລົງດຽວຄັກແນ່. ຄືຊ່ຳບ້ານຊ່ຳເມືອງນັ້ນແຫຼະ ຕາມເບິ່ງລາວ ຊ່ຳບ້ານຊ່ຳເມືອງນີ້ເທົ່າໃດ? ອັນນ່າ ຕາມເຮົາອ່ານເບິ່ງ ບ່ອນເຮົາຊິໄປນະ. ຊ່ຳບ້ານຊ່ຳເມືອງນີ້ເທົ່າໃດ ສຳລັບພໍ່ເຖົ້າ? ເອີ ບັນໄດ້ເຮັດ ບັນບໍ່ໄດ້ເຮັດ ອັນລະຊ່ຳບ້ານຊ່ຳເມືອງ. ເມື່ອຍລະກະຢ່າ ເນາະ ເມື່ອຍລະ ເມື່ອຍຂາດ ບໍ່ໄດ້ເນາະ. ໂອ້ ແມ່ນໆໆ ເມື່ອຍຂາດເດ້. ເອົາໃຈຊ່ອຍພໍ່ເຖົ້າແກ້ວເດີພີ່ນ້ອງ ດຽວເຈີກັນຢູ່ພຸ້ນແຫຼະ ທາງເຂົ້າບ້ານເມືອງ. ເຄີຍໄປບໍ່? ເຄີຍໄປຢູ່ບໍ່ບ້ານເມືອງ? ບໍ່. ເອົາ ໄປເຫັນເທື່ອແລກ ດຽວພາໄປ. ໂອ້ ບັກຄວາຍ ບັກລວຍບໍ່? ມີຄົນຢູ່ໃດ໋. ເອົາ ບາດນີ້ ໂອ້ ຈົນຄ່ຳຈົນມືດ ພໍ່ເຖົ້າແກ້ວເອີຍ ເພື່ອຊິໄດ້ເມຍເຈົ້ານີ້ ຊ້ຳໄປກັນເອົາຕົວກົບຕົວຂຽດ. ນີ້ເບິ່ງເອົາເດີ ທາງໄປບ້ານຜູ້ສາວເດີ. ງາມບໍ່? ທຳມະຊາດດີໃດ໋ ສ່ຳດຽວນະກັບຢູ່ບ້ານເຈົ້ານະ ບ້ານວຽງຫຼວງອະ. ບັນຍາກາດຄືກັນເລີຍ. ນີ້ ທາງມາບ້ານຜູ້ສາວພໍ່ເຖົ້າແກ້ວ ຮອດແລ້ວບາດນີ້. ເປັນໃດພໍ່ເຖົ້າ ຮູ້ສຶກແນວໃດ? ຮູ້ສຶກແນວໃດຢູ່? ໜ້າຫວານນະບໍ່ນີ້ຮະ? ດຳໝົດ ຍອດ ເອົາຍອດແນ່ ແຖວກົກພ້າວຫຼາຍໆນີ້ລະພໍ່ເຖົ້າເອີຍ. ໂອ້ ພໍດີມາກິນແລງນຳເຂົາເຈົ້າເລີຍເດ້ນີ້ເດ້ ກິນແລງບ້ານຜູ້ສາວ. ໃສເພິ່ນຈອດລົດເລີຍ? ແຖວນີ້ແຫຼະ. ໃສ ໃສ? ແຖວນີ້ແຫຼະນີ້. ທາງນີ້ໄດ້ບໍ່? ບໍ່ແລະ ຕົກ ແລ້ວ ຈອດໄດ້ ຈອດໂຄ້ງ ມີຕາຈອດໄດ້ ມັນບໍ່ມີບ່ອນຈອດແລ້ວນັ້ນນີ້. ຈອດແຖວໃດນໍ? ທາງມັນມີແຕ່ໂຄ້ງ. ນີ້ ໆໆໆ ນີ້ເນາະ ແອັບຮ້ານຂາຍເຄື່ອງນີ້ເນາະ. ອຶບ ນີ້ ເຮົາຊິບໍ່ບືນຕືດໆບໍ່? ໄປພໍ່ເຖົ້າ ລົງບາດນີ້ ລົງນີ້ແຫຼະ. ແມ່ນ ໄປບາດນີ້ ຮອດລະ ຮອດລະ. ເອີ ເດ້ ພຸ້ນແຫຼະບາດນີ້ ໄປ. ໂອ້ ຫອບເຄື່ອງຫອບຂອງໄດ໋ມາພີ່ນ້ອງ ບໍ່ແມ່ນທຳມະດາເດີ ຊິບອກໃຫ້ ເນາະ ມາຫາລູກຫາເມຍ ເນາະ. ເອີ ຫອບເຄື່ອງຫອບຂອງ ຫວັງວ່າຊິມາຂໍສາວ. ແຕ່ຍັງບໍ່ທັນໄດ້ເຄີຍເຫັນຈັກເທື່ອເດ້ນີ້ ພໍ່ເຖົ້າແກ້ວນີ້ ນີ້ເນາະ. ເຈົ້າຫັ້ນນະ ຍັງບໍ່ທັນໄດ້ເຄີຍເຫັນຜູ້ສາວຈັກເທື່ອຫວາ? ບໍ່ແລ້ວ. ເອີ ແຕ່ຊິມາເບິ່ງໂຕມື້ນີ້ແມ່ນບໍ່? ເອີ ຄັນເວົ້າຖືກໃຈເອົາເລີຍແມ່ນບໍ່ນີ້? ເອົາເລີຍແຫຼະ. ໂອ້ ຖືກໃຈ. ໂອ້ ຮັກຈິງຫວັງແຕ່ງໄດ້ ຍ່າງມາ 5 ຊົ່ວໂມງພຸ້ນ ເພື່ອຊິມາຮອດທາງດຳ ແລ້ວບ່າວຕຽງຈຶ່ງໄປຮັບ. ຮອດໄປ. ມັນຫາໄດ້ວ່າ ຢ້ານເຂົາບໍ່ເອົາ ເຮົາເຖົ້າລະເນາະ. ຜູ້ໃດ? ຫຼັງໄມ້ບໍ? ຫຼັງໃດ? ລາວຊື້ຫຍັງ? ລາວຊື້ໄປຫຍັງ? ໄກ່. ຮະ? ຊື້ໄກ່ ຊື້ໄກ່. ເອີ ຜູ້ດຳໆ ຕຸ້ຍໆ ມັນນັ່ງຢູ່ນີ້ຫັ້ນໃດ. ມີລູກສອງຄົນບໍ? ລູກຈັກຄົນ? ລູກສີ່ອະ? ສາມ ລູກສາມເນາະ. ວ່າຢາກໄດ້ຜົວຫັ້ນນະ. ຊື້ໄກ່ ເອົາມາໃຫ້ລະເບີດຽວນີ້ລະນີ້. ບ້າບຳນານຫັ້ນ. ໄປ ເຈົ້າພາໄປ. ໄປບັດນີ້ ພາ ພາລູກ ພາເດີ ພາແຂກໄປກ່ອນ. ໄປທາງໃດ? ພຸ້ນ ໄປທາງນັ້ນແຫຼະ. ໄປພໍ່ເຖົ້າ ໄປ. ເພື່ອຊິໄດ້ລູກໄດ້ເມຍ ບໍ່ແມ່ນທຳມະດາເດ້ນີ້ພີ່ນ້ອງ. ໂອ້ ແຂ່ງຟ້າແຂ່ງຝົນ ແຂ່ງຟ້າແຂ່ງຝົນໄດ້ມານີ້. ຈັກໄດ້ບໍ່ໄດ້ ຊາເຮັດ ຊາໄປ. ຮະ? ເອົ້າ ຄັດແຫຼະ. ໄປແມ່ເຖົ້າ ໄປເບິ່ງຫຼານກ່ອນ ໄປເບິ່ງຫຼານກ່ອນຊະ. ໂອ້ ພະເອກເຮົາຫິ້ວຂະໜົມນົມເນີຍພຸ້ນ ທັງເຄື່ອງນຸ່ງຂອງຖື. ບໍ່ແມ່ນທຳມະດາເດີ ເພື່ອຊິມາຫາລູກຫາເມຍນີ້. ເອີ ຊິສົມຫວັງຫຼືບໍ່ນໍ? ເຂົ້ານີ້ລະ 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 ເຂົ້ານີ້ລະ. ໄປພີ່ນ້ອງ. ແມ່ນບໍ່ຕຽງ ແມ່ນຜິດຄົນບໍ່ຈັກ ຈັກແລ້ວ. ໂອ້ ມາຍຸມາຍະຂະໜາດ. ມາ ເຂົ້າມາກອງລ່າງນີ້ກ່ອນນີ້. ເອີ ດຽວຖາມເພິ່ນກ່ອນວ່າແມ່ນຜູ້ນີ້ບໍ່ ຢູ່ເສີຍ. ເອົາຮູບໃຫ້ເພິ່ນເບິ່ງກ່ອນນະ. ເອີ ຍັງຫາຢູ່. ແມ່ນບໍ່ນີ້? ຕົວຈິງບໍ່ນີ້? ສະບາຍດີ. ໂດຍ ແມ່ນແລ້ວເນາະນີ້ເນາະ. ຫັ້ນ ຫາມາອີ່ຫຼີເດ້. ເວີຍ ບໍ່ໄດ້ມາຫຼິ້ນໃດ໋ ຜົວປະເນາະ. ຫຼາຍຄົນແທ້ເຮືອນນີ້ ພີ້ ໄປຢູ່ຕຽງ ໄປຢູ່ຕຽງ. ໂອ້ ບ່ອນໃດມັນຈະແຈ້ງແດ່ນີ້? ຢ່າຢູ່ບ່ອນມືດຫຼາຍໃດ໋ ຢູ່ບ່ອນມືດໜ້ອຍຜູ້ບ່າວຈົກເລີຍໃດ໋. ມາຫຼິ້ນຊື່ໆບໍ່? ມາຫຼິ້ນ. ໄປ ໄປ ໄປ. ເອີ ພາຜູ້ບ່າວມາໄດ໋. ເຫັນຕົວຈິງເລີຍເນາະ. ໂອ້ ລົງມາໄດ໋ ລົງມາໄດ໋. ເອີ ພາຜູ້ບ່າວມາລົມຜູ້ສາວໄດ໋ນີ້. ໄຟໃຊ້ບໍ່ໄດ້ບໍ່ ໄຟເນາະ. ບໍ່ມີດອກໄຟເນາະ. ໃສອີກຜູ້ສາວຜູ້ໜຶ່ງຫະ? ເຮືອນຫຼັງໃດ? ເຮືອນຫຼັງນີ້ແຫຼະ. ເຮືອນຫຼັງນີ້ອີກ. ໂອ້ ຍັງຜູ້ນັ້ນ ຜູ້ສາວກໍຫຼາຍແທ້ໆ. ນັດດູຕົວ ນັດດູຕົວ. ມານັ່ງລົມພີ້ໄດ໋ ບ່ອນແຈ້ງພີ້ໄດ໋ ຜູ້ເຖົ້າເອີຍ. ມີພຽງແດ່ມານະ. ບໍ່ໄດ້ໄປໃສ່ເບັດເນາະ ຊິໂຕເນາະ ອ້າຍເນາະ. ໄປມາດຕະການ ເຂົາມາດຕະການ. ແຕ່ວຽກ ເອົາ ມາລາດພຸ້ນບໍ່? ເອີ ຮະ ຢູ່ທີ່ພອດອະ ເຮັດຢູ່ພອດຊັກອະ ເຮັດຢູ່ອັນ ຢູ່ໂຮງງານຈີນນາກະຕັງນີ້ນະ. ໂອ້ ເຮັດທັງປູສາດປູຫຍັງໄດ້ ບາດນີ້ສົງໄສໄດ້ກິນແລງພີ້ແຫຼະ ບາດນີ້ ຄັກເລີຍບາດນີ້. ອໍ ຈົນຄ່ຳຈົນມືດແລ້ວພີ່ນ້ອງເອີຍ ມື້ນີ້ມາບໍ່ແມ່ນຂອງງ່າຍເດີ. ສູບຢາແລ້ວຜູ້ບ່າວບ້ານ. ໂອ້ ຜູ້ບ່າວກໍສູບຢາລະ. ບໍ່ໄດ້ເດີຜູ້ສູບ. ຈັກໜ້ອຍພຸ້ນບໍ່ຈັ່ງລົມ. ຮະ? ຈັກໜ້ອຍພຸ້ນບໍ່ຈັ່ງລົມນີ້. ເອີ ໄດ້ແລ້ວນະ ຢາມັນທຳມະຊາດເລີຍ. ເອົາຂຶ້ນຈັກໜ້ອຍນະ. ເອີ ໜ້ອຍມັນເກາະຫົວເນາະ. ຫົວຫັ້ນເດີ. ເຈົ້າລະເປັນພຽງກັບເພິ່ນນີ້? ເປັນນ້ອງ ເປັນນ້ອງເຂີຍເພິ່ນ. ອໍ ມາເປັນນ້ອງເຂີຍ. ປານນີ້ຈັ່ງເຫັນດຽວເນາະ. ຍິນຕິດຕາມແຕ່ນຳເຟສບຸກ. ເອີ ເຫັນຕົວຈິງ. ໃສ່ຕູ້ຝາກທ້ອງນຳກໍໄດ້ບໍ່ມື້ນີ້? ໄດ້ ໄດ້. ຢາກ່ອນນະ. ເອົາ ສູບຫືດສູບຢາກ່ອນຊະຜູ້ບ່າວເອີຍ ແລ້ວຈັ່ງມາລົມກັນພີ້. ມາເຊີຕະຫຼາດຮະ. ເປັນໃດຖ້າເຮົາພາມາອີ່ຫຼີເດ້ນີ້ເອື້ອຍເອີຍ. ເອີ ເອີ ເນາະ ມີຫຍັງກໍມາ ໂອ້ ມາລົມດຽວເນາະ. ລາວເວົ້າວ່າເຈົ້າຂີ້ຕົວະ ວ່າເຂົາເວົ້າຫຍອກຊື່ໆລະວ່າ. ຫຍອກຊື່ໆເນາະ ຫຼືເວົ້າອີ່ຫຼີ? ຮະ? ເວົ້າອີ່ຫຼີແຫຼະ. ເຫັນບໍ່? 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 ເຂົາເວົ້າອີ່ຫຼີໃດ໋. ເອີ ຂ້ອຍບໍ່ໄດ້ເອີ້ນເຈົ້າພໍ່ເຖົ້າເດີ ມື້ນີ້ຂ້ອຍເອີ້ນອ້າຍແກ້ວເດີ ຂ້ອຍເອີ້ນອ້າຍແກ້ວໃດ໋. ເອີ້ນນຳຜູ້ສາວບັດ. ຜູ້ສາວລະເບີ. ງາມເລີຍ. ດຽວຈັກໜ້ອຍຈັ່ງລົມ ບໍ່ຟ້າວເວົ້າເນາະ. ເລື່ອງງາມເລື່ອງຂີ້ຮ້າຍບໍ່ຟ້າວເວົ້າ ດຽວຈັກໜ້ອຍຈັ່ງລົມດຽວ. ອ້າຍ ນຸ່ງເສື້ອຊະແມ່ເຮີ້ຍ ໝໍນ້ອຍໆນະ ເຮົາຫຼີກຢູ່ໄດ໋ນີ້. ໂອ້ ເຮົາຫຼີກຢູ່ໄດ໋ນີ້ໄດ໋ ມັນເຂົ້າກ້ອງບໍ່ໄດ້ນີ້. ຜູ້ເຖົ້ານັ່ງເທິງນີ້ນະ. ຢ້ານແຫຼະເນາະ ເນາະ. ບໍ່ຢ້ານແຫຼະ. ຍ່າງໄດ໋ ເພິ່ນຍ່າງມາໄດ໋ນີ້ໄດ໋ ຍ່າງມາຫາແຕ່ເຮົານີ້ ບໍ່ແມ່ນທຳມະດາໄດ໋. 5 ຊົ່ວໂມງ ຍ່າງມາແຕ່ບ້ານວຽງພຸ້ນ ຍ່າງມາແຕ່ບ້ານຫຼວງ 5 ຊົ່ວໂມງເດີ. ໄປ ພໍ່ເຖົ້າເອົາເຂົ້າໜົມໄປກັບນົມໄປຍົວະລູກລາວນອນໄດ້ ເຮັດແນວໃດກັບມື້ນີ້. ຢາກລົມແມ່ມັນເນາະ. ລົມແມ່ ຍົວະລົມແມ່ມັນເດ້ ເອົາເຂົ້າໜົມຍົວະແຫຼະເວົ້າ. ລະ ອັນນັ້ນໃຜຢາກກິນເຂົ້າໜົມມາໄດ໋. ໄປ ຂຶ້ນເຮືອນພໍ່ເຖົ້າເລີຍແມ່ນບໍ່ນີ້? ພໍ່ເຖົ້າໃຫຍ່ເລີຍນີ້. ນີ້ໄດ໋. ແມ່ນ. ເວລາບໍ່ຫຼາຍເດີ ໃຫ້ມັນໄດ້ຈັກ 40 ນາທີ. ໄປ ຂຶ້ນໄດ້ໄໝ? ຂຶ້ນເລີຍພໍ່ເຖົ້າ ຂຶ້ນເລີຍ. ໂອ້ ອ້າຍ ລືມວ່າຕ້ອງໄດ້ຮ້ອງອ້າຍ. ຂຶ້ນ. ຢ້ານພະລາດເດີ. ຈັກມືດບໍ່ມືດແລ້ວ ເບິ່ງຄົນກໍມີແຕ່ຊ່ຳໝູພັນນີ້. ໄປ ຂຶ້ນເທິງບາດນີ້ເຮົາ. ສະບາຍດີເນາະ. ເຈົ້າ ມີຫຍັງມາຕ້ອນ? ທາງນີ້ກໍໄດ້ນະ. ຫຼານ ໂອ້ ຫຼານຫຼາຍເນາະ. ອຶບ ອຶບ ໂອ້ ສະບາຍດີສຸຄົນ. ໂອ້ ເຕັມເບິດເລີຍ. ປາດໂທ້ ຢູ່ດີມີແຮງຢູ່ເນາະ. ພໍ່ເຖົ້າ ໂອ້ ແມ່ນຜູ້ໃດເປັນຜູ້ໃດແນ່ ແນະນຳໃຫ້ເບິ່ງໃຫ້ຮູ້ແດ່ດູນີ້. ຮະ ໂອ້ ອັນນີ້ພໍ່. ອັນນ້ອງຊາຍ. ວ້າ ນ້ອງໄພ້ ຢູ່ຫຼາຍຄົນອີ່ຫຼີຊະເນາະ. ຫຼາຍເດ້. ໂອ້ ເອົາໄດ້ໄໝ ເອົາໃຫ້ໄດ້ໄໝ ຜູ້ບ່າວເອົາເຂົ້າຕົ້ມເຂົ້າໜົມໃຫ້ຄັກແນ່ລະຫວາ ພໍ່ເຖົ້າເອີຍ. ອັນນີ້ ມາຕ້ອນ ເອົາມາຕ້ອນ ໃຫ້ລູກໃຫ້ເຕົ້າກິນ. ນົມ ມີນົມ ມີເຂົ້າໜົມ ແມ່ນຫຍັງອີກ ມີຫຍັງອີກອັນນະ? ເຂົ້າໜົມເນາະ. ເອົາອອກມາເບິ່ງດູ ມີເສື້ອຜ້າອີກເດ້ ຫອບມາໃຫ້ໄດ໋. ເອົາມາເບິ່ງດູ ມີເປັນຕານຸ່ງຢູ່ບໍ່? ເອົາມາເບິ່ງດູ ມາແກະເບິ່ງດູ. ເອົາແກະ ນະ ເອົາມາແກະເບິ່ງ. ແກະເບິ່ງແຫຼະ ວ່າມັນມີສັງແດ່. ອັນນີ້ບ່າວຕຽງເອົາມານີ້. ຂອບໃຈ. ຈັກ ອັນນີ້ກໍເພິ່ນບໍລິຈາກມາເດີ. ບາງເທື່ອກໍເປັນນຸ່ງ ຜູ້ໃດມັກຕົວໃດກໍເອົາເນາະພໍ່ເນາະ. ພໍໄດ້ນຸ່ງເຮັດໄຮ່ເຮັດນາເບີ ບາງເທື່ອເພິ່ນມີຕົວງາມຈຸບດີກໍມີໄດ໋. ໃສ່ ເອົາອອກມາເບິ່ງດູ ໃສ່ເບິ່ງດູ ມັນເປັນຕານຸ່ງຢູ່ບໍ່? ເສື້ອມັກກະແລັງນີ້ບໍ່ຫາ? ຕົວນ້ອຍກໍມີເນາະ ຂອງຜູ້ນ້ອຍກໍມີ. ເປັນອັນໃດ ເປັນອັນໃດ? ລົມດຽວເບິ່ງດູ ໃສ່ເຮົາ. ໄດ້ ເພິ່ນອອກເອົາແລ້ວ ນັ້ນ ເຫັນບໍ່ບາດນີ້? ເພິ່ນບໍ່ຕິເຮົາໄດ໋ ເຮົາແກ່ແລ້ວ ບໍ່ຕິກໍເອົາ ເອົາແລ້ວ. ຄັນບໍ່ຕິແລ້ວກໍເອົາ ເພິ່ນວ່າໄດ໋. ມີແຕ່ໃຫ້ລົມໂທລະສັບກ່ອນເນາະ. ຕິແລ້ວກໍ ເອົາເຟສໄປກ່ອນແລ້ວ. ນະ ດື້ເຄີຍ ສາວຂໍເຟສລະບາດ. ເອົາເຟສແລ້ວ ແລ້ວເອົາເງິນເດືອນນັ້ນປະບັນຊີໃຫ້ລາວເລີຍໄດ໋. ອ້າວ ເຈົ້າກໍໃຊ້ແຕ່ປາຍມັນ. ເສັດລະບາດ. ໂອ້ຍ ອ້າຍແກ້ວຊື້ຂາຍແຕ່ໄກ່ຊື່ໆກໍໄດ້ ໄດ້ແລ້ວບາດ. ພໍດີເລີຍ ອ້າຍ ໂຕນັ້ນລະ ໃສ່ໂຕນັ້ນລະ ໂຕນັ້ນ. ວ້າ ຄືຄັກແທ້ເຮີ້ຍ. ອໍ ໄດ້ທັງເຄື່ອງນຸ່ງ ໄດ້ອີ່ຫຍັງນີ້ນະ ບໍ່ແມ່ນທຳມະດາເດີ. ຕົວໃດທີ່ເຮົາອັນນັ້ນກໍຢາຍໃຫ້ຫຼາຍຄົນແດ່ເດີ. ເອົາໃຫ້ຫຼາຍຄົນແດ່. ລູກຫຼານເຮົາຫຼາຍ ຖືກແລ້ວ ຖືກແລ້ວ ລູກຫຼາຍເດ້. ລູກຫຼາຍ ລູກຈັກຄົນ? ລູກຫຼາຍ. ໂອ້ ໃຫ້ຜູ້ບ່າວຖາມ ຫຼືວ່າໜຸ່ມເຮົາລະໄປຖາມ? ອາໄສຂຶ້ນແຮງເຂົາ ລູກຫຼານຫຼາຍຂຶ້ນແຮງເຂົາ. ນະ ດຽວນີ້ເຮົາຖາມນີ້ ເປັນດີເບິດນະ ດຽວນີ້ ເປັນຈັ່ງໃດ? ເປັນໃດ ລາວເອົາແລ້ວ. ໂອ້ຍ ເຮົານີ້ມັກແລ້ວ. ຢ່າງນີ້ບາດນີ້ ມັກໄດ້ມື້ເບິ່ງເລີຍ ມື້ພາໄປເລີຍ. ມັກແລ້ວກໍເອົາເຟສໃຫ້ຂ້ອຍແຫຼະ ມັກແລ້ວກໍໄດ້. ນະ ອັນນີ້ກໍພ້ອມຢູ່ແລ້ວເນາະ. ມາຖາມຊື່ຖາມສຽງດຽວກ່ອນໄດ໋ ທາງເຮົາກໍເນາະ ພໍ່ເຖົ້າ. ພໍ່ເຖົ້ານີ້ເປັນແນວໃດ? ອັນລູກ ໄດ້ລູກເຂີຍນີ້ເປັນແນວໃດ? ໂອ້ ພໍໄດ້ຢູ່ບໍ່ພໍ່ເຖົ້າ? ແມ່ນໄດ້ລະ ລູກເຂີຍ ຢາກໄດ້ລູກເຂີຍ. ແຮງດີໃຈແລ້ວໄດ້ລູກເຂີຍ. ໂອ້ ເອົາ ບາດນີ້ສາຍແນນຊິປົງຫຼືບໍ່ ບໍ່ຮູ້ເດີພີ່ນ້ອງເອີຍ ກໍເບິ່ງນຳດຽວນີ້ແຫຼະ. ຈັ່ງໃດກໍຄັນສາຍແນນປົງກໍດີແລ້ວ. ໂອ້ ພໍ່ເຖົ້າເພິ່ນຍ່າງມາ 5 ຊົ່ວໂມງ ອອກມາແຕ່ 3 ໂມງເຊົ້າພຸ້ນໃດ໋. ມັນໄປບໍ່ໄດ້ ວຽງຫຼວງ ວຽງຫຼວງໄປບໍ່ໄດ້ເດ້. ວຽງຫຼວງ ຄົນລາວ ຄົນສີ ກອງຄູນ ໄປບໍ່ໄດ້ ມັນນ້ຳ ມັນທາງຍາກ. ຍາມແລ້ງພຸ້ນ ຍາມແລ້ງໂອເຄ. ຍາມແລ້ງແຫຼະ. ທີ່ໃດຢູ່ບ້ານໃດນີ້? ບ້ານຫຼວງ ບ້ານຫຼວງວຽງພຸ້ນ. ແມ່ນລະ ຄັນຍາມແລ້ງລະ ມັນມີລົດສອງແຖວນະ. ຍາມນີ້ກໍໄດ້ຢູ່ ລົດຈັກລົດໄຖອະ ລົດໃຫຍ່ລະໄປບໍ່ໄດ້ ກຸມໄປລະ ແລ່ນລະກະ ລົດອັນນັ້ນເຂົ້າໄປໄດ້. ເຈົ້າເມືອງໄປກໍຍັງເອົາລົດມາຕາດໄປເດ້. ລົດຊິງເນາະ. ລົດຊິງ ຊິງນັ້ນແຫຼະ. ຖາມຊື່ສຽງຮຽງນາມລະບໍ່? ຊື່ເທົ່ານັ້ນ. ຊື່ຂ້ອຍລະຊື່ໄກ້. ໄກ້. ໄກ້ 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 ໄກ້ບໍ່ໄກ. ນັ່ງແຕ່ດຽວນະ ນັ່ງແຕ່ດຽວ. ໄກ້ຄັກແລ້ວມັນຊື້ເລກຖືກເລີຍ ໄກ້ ຊື້ເລກ ຊື້ເລກໄກ້ເນາະ. ໄກ້ ໄກ້ ບໍ່ແມ່ນໄກ່ ບໍ່ແມ່ນໄກ່ ໄກ້ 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 ບໍ່ໄກນະ ຢູ່ເສີຍກໍໃຈຮອດວ່າຊັ້ນຊະ. ໄກ້ມັນກໍຄັກແຫຼະ ແຕ່ໃຈນີ້ຍັງໄກ້. ມັນນັ່ງໄກ້ດຽວໄປໃສກໍບໍ່ໄດ້ເນາະ ດຽວນັ້ນ. ອອນຊອນ ດີແລ້ວ ຄັນຊື່ນັ້ນລະດີ ໜີຈາກດຽວບໍ່ໄດ້ ມັນຢູ່ໃກ້ດຽວເລີຍ. ໂອ້ ຄັກນະ ໄດ້ຄາລົມມາແລ້ວ. ທຳມະດາແຕ່ວ່າເພິ່ນເບົາແລ້ວ ທຳເຮົານີ້ເນາະ. ພໍ່ລຸງມັນຈະຄົນລະລູກ ຮະ ເອົາຮອດໄດ້ຜູ້ເຖົ້າຮອດພໍ່ລຸງ ເອົາໄດ້ບໍ່ ຊ່ຳເຮົາ ຮະ? ຈັກຄົນລູກ ລູກມີຈັກຄົນລູກເຈົ້າຫະ? ນີ້ ລູກຈັກຄົນລູກເຂົາວ່າ ລູກລາວນະ ລູກເຈົ້າຫະຈັກຄົນ? ຜູ້ໜຶ່ງ ແມ່ມັນຕາຍ ເປັນຕັບ ໃຫຍ່ໄປແລ້ວເນາະ. ເອົາເມຍແລ້ວ ຢູ່ຜູ້ດຽວນະດຽວນີ້ ມີລູກມີຫຼານແລ້ວ ຢູ່ຜູ້ດຽວ ພຸ້ນເຂົາເອົາຢູ່ຕາແຂກ ເຮົາລະຢູ່ຜູ້ດຽວດຽວນີ້ ຫຼານກໍໄປກຸງເທບພຸ້ນໝົດ. ນີ້ແຫຼະມາຢູ່ພີ້ກໍ ບ້ານຫຼວງ ບ້ານວຽງ ບ້ານເມືອງຫຼວງວຽງພຸ້ນບໍ? ບ້ານຫຼວງ ຢູ່ພຸ້ນ ຢູ່ພຸ້ນກໍບໍ່ມີຄົນ ຢູ່ພຸ້ນ ຢາກໄດ້ຄົນໄປ ດິນໄຮ່ດິນນາ ເຮືອນຊານເດ້ ຊັ້ນໄປບັດນີ້ ທ່ຽວໄປທ່ຽວມາ ມີແຕ່ທ່ຽວໄປທ່ຽວມາ ຍາມແລ້ງເນາະ ເນາະ ຍາມພີ້ແຫຼະ ຕອນແລງອອກມາພີ້ກໍເຮັດໄຮ່ເຮັດສວນ ປູກມັນປູກຫຍັງລະ ມາທ່ຽວເມືອງສວນແດ່ ມາພີ້ແດ່ນະ. ເອົາແຕ່ເຮົາຖືກດຽວດອກ. ເອົາແຕ່ເຮົາຈັດເວລາໃສ່ກັນເນາະ. ມີຫຼາຍ ຜູ້ໜຶ່ງອັນຢູ່ບ້ານດົງ ລາວວ່າຂ້ອຍຊິຕິດຕໍ່ໃຫ້ເດີປ້າ ລາວວ່າ ລາວຢູ່ຜູ້ດຽວວ່າ. ຈັກກະແມ່ນຈັກ ລູກລາວຜູ້ໜຶ່ງວ່າ. ເນາະ ບາດນີ້ ບາງເທື່ອພັດບໍ່ແມ່ນສາຍແນນຊິປົງລະບໍ່ເຮີ້ຍ ເປັນແນວນີ້. ເອົາ ພີ່ນ້ອງເອີຍ ເມຍລາວຕາຍວ່າ. ໄດ້ຄືດຽວເບິດນີ້ເນາະ. ຕິດຕໍ່ໃຫ້ມື້ນັ້ນ. ເອົາ ພີ່ນ້ອງ ດຽວບ່າວຕຽງພາມາຮູ້ຈັກກັນແລ້ວກະ ດຽວບ່າວຕຽງກະຊິໄດ້ຈົບຄລິບໄວ້ຊ່ຳນີ້ກ່ອນພີ່ນ້ອງ. ຄັນຢາກຮູ້ວ່າເພິ່ນລົມກັນແນວໃດ ຕົກລົງກັນແນວໃດ ດຽວຕິດຕາມ EP ໜ້າ. EP ໜ້າດຽວມາລົມ ມາຮູ້ຈັກຮັກແພງກັນວ່າ ເພິ່ນຊິລົມດຽວຈັ່ງໃດ ຕົກລົງດຽວຈັ່ງໃດ ຊິເອົາບໍ່ ຫຼືຊິເຮັດແນວໃດ ວາງແຜນຈັ່ງໃດ ເອົາໄວ້ EP ໜ້າພີ່ນ້ອງ. ສຳລັບ EP ນີ້ ບ່າວຕຽງຄຳຂໍລາໄປຊ່ຳນີ້ກ່ອນ ພົບກັນໃໝ່ຄລິບໜ້າ. ຂອບໃຈ ສະບາຍດີ.